ເຂົາກໍໄດ້. ກິນມາເນາະ. ເອີ ມື້ນີ້ພາມາກິນຊີ້ນແຂ້ເດີ ແຂ້ແທ້ເລີຍ ບໍ່ແມ່ນກະປອມ. ຊີ້ນສົດໆເລີຍ ສົດໆເລີຍ. ດຽວເຮົາລອງໄປຊິມເບິ່ງເລີຍໃນຮ້ານ. ມາແລ້ວ ມາແລ້ວ ຊີ້ນແຂ້ທີ່ວ່ານະ. ບໍ່ເຄີຍກິນຈັກເທື່ອນະ ບໍ່ເຄີຍກິນຈັກເທື່ອ ເຄີຍກິນແຕ່ກະປອມ ກ້ອຍກະປອມ ກໍແຂ້ຊື່ໆ ກໍເພິ່ນວ່າຮ້ານເພິ່ນຍັງບໍ່ທັນໄດ້ເປີດໃໝ່ແຖວ ເຮົາມາທາງສີ່ແຍກວໍຂັບນະ ໄຟແດງນະ ແຕ່ມັນຊິມີຫ້ອງແກ້ວ ຫ້ອງແກ້ວນະ. ຖ້າມາທາງສາຍໃຈ ມາທາງສາຍໃຈຊິຢູ່ເບື້ອງຂວາມືເດີ ມາທາງປະຕູໄຊຢູ່ຊ້າຍມື. ນັ້ນແຫຼະ ລອງຊິມເບິ່ງ ຄັ້ງແລກບໍ່ເຄີຍກິນຈັກເທື່ອ. ແຈ່ວເພິ່ນກໍຊິເປັນແບບນີ້ແຫຼະ ຄ້າຍໆ ຊິມີຫອມ ມັນຫອມກິ່ນຂີງນະ. ມີສອງແຈ່ວ ມີສອງແຈ່ວ ອັນນີ້ຄ້າຍໆແຈ່ວຊີຟູດ. ດຽວມາລອງຊິມເບິ່ງກັນເລີຍ. ດຽວລອງຊິມເບິ່ງກັບແຈ່ວໂຕນີ້ກ່ອນ. ແຈ່ວ ບໍ່ຮູ້ວ່າແຈ່ວຫຍັງ ແຕ່ວ່າຫອມຂີງ ລອງຊິມເບິ່ງກ່ອນ. ສັ່ນນະ ສັ່ນ ບໍ່ເຄີຍຊິມ ລອງ. ລືມຊື່ເພງອີກແລ້ວ ເພງ ຄ້າຍໆ ອັນ ຊີ້ນໄກ່ ແມ່ນແຫຼະ ຄ້າຍໆຊີ້ນໄກ່. ຄັນໃຜມັກແບບຂອງແປກ ບໍ່ເຄີຍມາກິນຫັ້ນ ເພາະວ່າເຫັນທາງສະຫວັນມາແນະນຳວ່າ ມາລອງມາກິນແບບແປກໆ ມັນກໍເລີຍຄຶດອອກແຫຼະ. ມັນນີ້ແຈ່ວຊີຟູດເນາະ ວ່າຊິເປັນຈັ່ງໃດ. ເດີ ແຊບອີກແບບໜຶ່ງ ວ່າໂຕນີ້ມັນຊິບໍ່ລຽນ ກິນບ່ອນມັນຊີ້ນໝູເລີຍ ມັນເນື້ອ ຄືຊີ້ນໝູເລີຍ. ແຊບ ແຊບ ຄ້າຍບໍ່ຕ່າງກັບຊີ້ນ ເປັນໂອ່ງໄກ່ນະ ເອີ້ນວ່າໂອ່ງໄກ່ ລອງເບິ່ງ. ຢາກໃຫ້ລອງເບິ່ງ ລອງເບິ່ງເດີ ໝູ່ເພື່ອນສາລະວັດ.